ໂອ້ ໂດດແລ້ວທຸກຄົນ ໂດດແລ້ວ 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 ຮະ ໂອ້ ດຶງແລ້ວທຸກຄົນ ດຶງແລ້ວ ນີ້ ໝານອີກແລ້ວທຸກຄົນ ປາດໂທ້ ປາອີສັງທຸກຄົນ ເບິ່ງ ລຸ້ນນຳກັນ ໂອ້ ປາເສື່ອມທຸກຄົນ ປາດໂທ້ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມຄ່ຳໆນະ. ມື້ນີ້ບ່າວສັນຍາຊິໄປຫາໃສ່ເບັດກັບບ່າວລຸງທຸກຄົນເອີຍ ເພາະວ່າຝົນຕົກມານີ້ຫຼາຍມື້ແລ້ວທຸກຄົນ. ກໍຄືເຫຍື່ອເຮົາມື້ນີ້ເຮົາຊິຫາໄສ້ເດືອນໃສ່ທຸກຄົນ ເພາະວ່າເຫຍື່ອເຮົາວ່າຊິຫາຈັບຂຽດຕາກແອກ ຫຼືວ່າຂຽດອີໂມ້ ຂຽດນານີ້ ມັນຫາຍາກ ນອກຈາກກາງຄືນ. ບ່າວສັນຍາກໍຊິເອົາຕາມໄຮ່ນົງໄຮ່ນາແບບນີ້ແຫຼະທຸກຄົນເດ້ ຂີ້ກະເດືອນ ຫຼືວ່າໄສ້ເດືອນຫັ້ນນະທຸກຄົນ ມັນຈະຂຶ້ນຫານໃຈ ມັນເປັນແບບນີ້ ເຮົາຈະໄດ້ງັດຂຶ້ນມານີ້ທຸກຄົນ. ໂອ້ ນີ້ ນີ້ເຫັນບໍ່? ນີ້ ໂອ້ ເຮັດໄປເຮັດມາກໍຄືງູເດ້ທຸກຄົນ. ເຮົາຈົກເອົາປະມານຜູ້ລະ 20 ໂຕພໍ ຜູ້ລະ 20 ໂຕ. ດິນມັນຈະແຂງນະ. ປາດໂທ້ ມີແຕ່ໄສ້ເດືອນທຸກຄົນ. ນີ້ ລາຍມັນຂຶ້ນມາ ມັນຂຶ້ນມາຫານໃຈ. ນ້ຳຖ້ວມມັນເນາະ ນ້ຳຖ້ວມມັນ. ໂອ້ໂຫ ບາດລະສອງສາມໂຕ. ໂຕນ້ອຍໂຕໃຫຍ່ໂຕຍາວມີໝົດທຸກຄົນ. ລຸງ ດຽວນີ້ລຸງ ເປັນສິບເລີຍ. ໂອ້ ຄັກແລ້ວ ຍາມໃສ່ເບັດກົບນີ້ເນາະ ຄືຊິຄັກ. ເບິ່ງແດ່ ໂອ້ໂທ້ ນີ້ ຄັນບໍ່ກິນນີ້ແປວ່າບໍ່ເປັນປາເນາະ. ໂຕນີ້ແຫຼະ ອັນໂຕມັນມັກອີ່ຫຼີແມ່ນບໍ່? ນີ້ທຸກຄົນ ມັນຂຶ້ນມາຫານໃຈ. ໂອ້ໂທ້ ມີແຕ່ໄສ້ເດືອນເລີຍ. ເອົາໂຕນີ້ແຫຼະ ເປັນອາຫານປາ ຫຼືວ່າເອົາໄປຫຼໍ່ປາ. ໄປກ່ອນທຸກຄົນ ບາດນີ້ໄດ້ຫຼາຍເຕີບ ພໍດີເຄິ່ງປຸກໜ້ອຍ. ບ່າວສັນຍາກັບບ່າວລຸງວ່າຊິໃສ່ຄົນລະ 30 ລາງທຸກຄົນ ເພາະວ່າເບັດເຮົາຍັງທັກບໍ່ໄດ້ຫຼາຍ ຍັງທັກບໍ່ໝົດ. ທາງນີ້ເຂົາເຈົ້າເລີ່ມດຳໄຮ່ດຳນາແລ້ວໄດ໋. ຝົນຕົກສອງມື້ສາມມື້ລຽນຕິດນີ້ ບ່າວສັນຍາບໍ່ໄດ້ຂຶ້ນພູແລ້ວທຸກຄົນ. ບາດນີ້ຍັງອີກດົນ ເພາະວ່າຍັງຊິເລັ່ງມືກັບໄຮ່ກັບນາ. ມື້ອື່ນວ່າຊິໄປຊື້ພຸຍມາຫວ່ານໃສ່ເຂົ້າມື້ອື່ນ ເພາະວ່າກ້າບ່າວສັນຍານີ້ຍັງສັ້ນໜຶ່ງທຸກຄົນ ຂໍ້ມືໜຶ່ງ ກຳລັງຫວ່ານນຳຫຼັງໝູ່. ເປັນໃດເຈົ້າດຳໄຮ່ດຳນາແລ້ວບໍ່? ດຳແລ້ວ. ມາແຕ່ໃສເດນີ້ຫະ? ຜູກຄວາຍຢູ່ໃສ? ຢູ່ດົງ. ຢູ່ດົງ. ປາດໂທ້ ເຈົ້າສະບາຍເນາະ. ດຳຈັກໄຮ່? ປະມານຫ້າ. ເປັນຈັ່ງໃດ ກ້າເຫຼືອຢູ່ບໍ່? ເຫຼືອຢູ່ ແຕ່ວ່າມີຄົນຈອງແລ້ວກ້າ. ໃຜຈອງ? ເຂົາ ແມ່ອັນນັ້ນເດ້ ແມ່ແອງ. ໂອ້ ມີຄົນຈອງແລ້ວເນາະ. ເຂົາໄປຫຼົກເອົາ. ໂອ້ ເຂົາໄປຫຼົກເອົາແລ້ວ. ເຂົາໄປຫຼົກ ຮັບຈ້າງເອົານະ. ໂອ້ ມັນເຫຼືອແລ້ວກໍເອົາ. ເຂົ້າຫຍັງແຫຼະເຈົ້າໃສ່? ຍາມນາ ຊ່ວງເດືອນ 9 ເດືອນ 10 ທຸກຄົນ ຍາມເຂົ້າສີສູງໆ ປາແຖວໄຮ່ນານີ້ຫຼາຍເດ້ທຸກຄົນເດ້. ເຮົາຫາຜຽດນີ້ແບບນີ້ນີ້ ແຕ່ວ່ານ້ຳຕາມຫ້ວຍນີ້ກຳລັງເລີ່ມຫຼວງ ນັ້ນແຫຼະ ບ່າວສັນຍາຈັ່ງບໍ່ໃສ່ ໃສ່ໄປກໍມັນບໍ່ມີປູມີປາ. ຄຳບໍ່ພຸ້ນແຫຼະ ມັນຫຼວງຄັກໆພຸ້ນແຫຼະ ຈັ່ງຊິມາໃສ່ໃຫ້ FC ໄດ້ເບິ່ງນຳກັນ. ແບ່ງເບັດກັນແຫຼະທຸກຄົນນີ້ ໄປໃສ່ຄົນລະຝັ່ງເນາະ. ໄດ້ ໂອເຄ ໃສ່ຕາມທົ່ງນານີ້ແຫຼະທຸກຄົນ. ອັນນີ້ມັນເປັນຫ້ວຍ ມັນເປັນລຳທານນີ້ ເປັນລຳທານ. ໂອ້ ແຖວນີ້ຈະເປັນທົ່ງນາ ຝັ່ງນັ້ນກໍເປັນທົ່ງນາ ອັນນີ້ເປັນຫ້ວຍນີ້ແຫຼະ. ຊິໃສ່ແຖວນີ້ແຫຼະທຸກຄົນ. ຫຼັງແລກທຸກຄົນ ເຫຍື່ອມື້ນີ້ເປັນເຫຍື່ອໄສ້ເດືອນໄດ໋. ໂອ້ ອອກຍາກເລີຍ. ເປັນເຫຍື່ອໄສ້ເດືອນ. ມື້ນີ້ເອົາເຫຍື່ອດິນມາໃສ່. ເຫຍື່ອແບບຊີ້ນີ້ ປາກົດກັບປາດຸກນີ້ມັນມັກໄດ໋. ແລກໆ ກໍອັນດັບແລກກໍຄືປາຂະແຍງ. ເອົ້າ ບາດນີ້ມີແຕ່ຖ້າລຸ້ນນຳກັນທຸກຄົນເອີຍ ລຸ້ນນຳກັນມື້ແລງ. ໄສ້ເດືອນໂຕໜຶ່ງນີ້ເຮົາໃສ່ໄດ້ສອງລາງສາມລາງ ຖືກໂຕມັນຍາວນີ້ເຮົາໃສ່ໄດ້ສາມ ເຂົາວ່າໂຕມັນສັ້ນນີ້ໃສ່ໄດ້ສອງ. ປາດໂທ້ ໄດ້ບຸທົ່ງຫຍ້າໄປອີກທຸກຄົນ ຫົກເປັນຫົກບາດນີ້. ຊິຜຽດແຖວນ້ຳໄຫຼນີ້ແຫຼະທຸກຄົນ ເພາະວ່າຝົນຕົກໃໝ່ແຖວບ້ານບ່າວສັນຍານີ້ ຝົນຕົກໃໝ່ແລ້ວປາມັນກຳລັງຂຶ້ນ. ມື້ນີ້ບ່າວສັນຍາປ່ຽນເປັນເຫຍື່ອໄສ້ເດືອນ ແຕ່ເກົ່ານີ້ເຮົາໃສ່ເຫຍື່ອນີ້ຈະເປັນເຫຍື່ອຂຽດກັບເຫຍື່ອແມ່ແປ້ງມົດແດງ. ແຕ່ວ່າມື້ນີ້ເຫັນມັນບ່ອນຢູ່ໃດ໋ ເຫັນມັນບ່ອນຢູ່ ບ່າວສັນຍາມາໄປຈອບເບິ່ງມື້ເວັນນີ້ ຢ້ານແຕ່ຝົນຕົກຕອນແລງ ຄັນຝົນຕົກຕອນແລງນີ້ຂີ້ຊວຍໃຫຍ່ເລີຍ. ຢ້ານນ້ຳຫ້ວຍ ນ້ຳຫ້ວຍນີ້ມັນມາເລັວເດ້ທຸກຄົນ. ຊິໃສ່ດັກປາຂຶ້ນນີ້ແຫຼະ. ຫຼັງສຸດທ້າຍທຸກຄົນນີ້ ເສຍດາຍທຸກຄົນ ເຮົາໃສ່ເບັດອັນບໍ່ຫຼາຍປານໃດ. ບ່າວສັນຍາໃສ່ນີ້ 30 ຫຼັງ ສ່ວນບ່າວລຸງນີ້ 55 ຫຼັງທຸກຄົນ. ເບັດເຮົາບໍ່ຮອດວັງຊ້ຳ ຮອດແຕ່ແຖວລາດດິນຊາຍ. ເອົ້າ ຖ້າລຸ້ນນຳກັນທຸກຄົນບາດນີ້. ມື້ນີ້ເຫຍື່ອໄສ້ເດືອນແລ້ວແຫຼະທຸກຄົນບາດນີ້ ມີແຕ່ວ່າຖ້າຍາມກັບຈັກໜ່ອຍ ບໍ່ຮູ້ວ່າຊິໝານຫຼືບໍ່ໝານ ຈັ່ງໃດກະຖ້າລຸ້ນນຳກັນ. ເພາະວ່າໃສ່ແຕ່ເກົ່ານີ້ນ້ຳຂຶ້ນໄປຊີ້ນີ້ບໍ່ພາດນະທຸກຄົນ ປາດຸກກັບປາກົດ ຫຼືວ່າປາເຊື່ອມ ປາຂະແຍງນີ້. ມື້ນີ້ກຳລັງໃສ່ລອງເບິ່ງ ໃສ່ເຫຍື່ອກໍໃສ່ເຫຍື່ອເດືອນ ຫຼືວ່າໄສ້ເດືອນ ມັນໜ້າຈະກິນດີອີກດອກ ບ່າວສັນຍາຄິດວ່າ. ບ່າວລຸງກໍມາແລ້ວ ໃສ່ແລ້ວລະບໍ່ບ່າວລຸງ? ໃສ່ແລ້ວແລ້ວ. ຍັງໝານແລ້ວບໍ່ນະຮະ? ໂອ້ຍ ໝານແລ້ວນີ້. ປາດໂຕ ປາອີ່ສັງນະຮະ? ປາປາກ ປາປາກ. ໂອ້ຍ ປາປາກເປັນ ໝານອີ່ຫຼີທຸກຄົນ ເບິ່ງນີ້. ຫາກໍໃສ່ແລ້ວ ແລ້ວຂ້ອຍກໍຍ່າງກັບມາເດ້. ຮຽບຮ້ອຍເລີຍ. ແມ່ນ. ປາດໂທ້ ຈັກໜ້ອຍຈັ່ງໄປຢາມນະ ຊິກິນດີເນາະ. ແມ່ນໆ. ໄດ້ລະໜຶ່ງແຕ້ມທຸກຄົນເອີຍ. ໄດ້ແຕ້ມລະ. ມື້ນີ້ບ່າວລຸງແຊງໄປກ່ອນເລີຍມື້ນີ້ເນາະ. ວ້າຍ ມື້ນີ້ໄປກ່ອນໄດ໋. ມື້ນີ້ໄປກ່ອນເພິ່ນ 25 ລາງ ບ່າວສັນຍານີ້ 25 ກັບ 30. 30. ຖ້າລຸ້ນນຳກັນວ່າໃຜຊິໝານເນາະ. ນີ້ແຫຼະທຸກຄົນ ບ່ອນເຮົາຊິພັກຜ່ອນ ກໍຄືບ່ອນສະຖານທີ່ບ່ອນເກົ່າເຮົານະ. ຕອນນັ້ນເຮົາພັກຜ່ອນໃນນີ້ແຫຼະ ບ່າວສັນຍາຊິຜູກເປ້ຕົ້ນນີ້ໄປຫາຕົ້ນນີ້ ສ່ວນບ່າວລຸງຜູກຕົ້ນນີ້ມາຫາຕົ້ນນີ້. ພັກຜ່ອນປະມານວ່າ 30 ນາທີທຸກຄົນ ແລ້ວກະຍາມກັບເລີຍ. ເດີ ນ້ຳເຕົ້າເດີ. ເອົາບາດນີ້ ໄປທາງໃດມັນຊິບໍ່ຫຼົກເນາະ. ໂດຍ. ເຮົາຊິພັກຜ່ອນໃນນີ້ກ່ອນທຸກຄົນ ປະມານວ່າ 30 ນາທີ ຫຼັງຈາກນັ້ນເຮົາຊິໄດ້ໄປຢາມເບັດຕໍ່ກັບບ່າວລຸງ ວ່າໃຜຊິໝານຈັກໜ້ອຍ. ແຕ່ວ່າເພິ່ນນີ້ຊິງບ່າວສັນຍາໄປກ່ອນແລ້ວເດີທຸກຄົນ ເພິ່ນໄດ້ໜຶ່ງແຕ້ມແລ້ວ ບ່າວລຸງ ເພິ່ນໄດ້ປາປາກໂຕໃຫຍ່ເຕີບທຸກຄົນເອີຍ ປະມານວ່າ 3 ນິ້ວປາຍ ຊິເຂົ້າ 4 ນິ້ວ. ເຮົາມາພັກຜ່ອນນີ້. ແມ່ນ. ໄດ້ ໄດ້ 20 ນາທີ. ຍັງອີກ 10 ນາທີໄປເນາະ. ໂອເຄ. ໄດ້ເວລານາທີແລ້ວທຸກຄົນ ບ່າວສັນຍາກໍຊິໄດ້ໄປຫາຢາມເບັດກັບບ່າວລຸງກ່ອນ ເພາະວ່າເຮົາມານັ່ງໃນນີ້ນີ້ປະມານ 30 ນາທີໄດ້ແຫຼະ. ໄປທຸກຄົນ ບາດນີ້ ຫຼັງແລກທຸກຄົນ ບໍ່ຮູ້ວ່າຊິເປັນຈັ່ງໃດ ຊິໝານຫຼືບໍ່ໝານ ເບິ່ງ ຫຼັງແລກ. ໂອ້ ໂດນແລ້ວທຸກຄົນ ໂດນແລ້ວ ໂດນແລ້ວ ໂດນແລ້ວ. ຮະ ໂອ້ ດຶງແລ້ວທຸກຄົນ ດຶງແລ້ວ ນີ້ ໝານອີກແລ້ວທຸກຄົນ. ປາດໂທ້ ປາອີ່ສັງທຸກຄົນ ເບິ່ງລຸ້ນນຳກັນ. ໂອ້ ປາເສື່ອມທຸກຄົນ ປາດໂທ້ ຫຼັງນີ້ຖືກປາເສື່ອມເລີຍ ໂຕບັກງາມໜຶ່ງ. ໂອ້ ຄັກແລ້ວບາດນີ້ ໝານແລ້ວທຸກຄົນ ໝານແລ້ວໜຶ່ງແຕ້ມ. ນີ້ ບ່າວສັນຍາສຽບໄສ້ເດືອນ ຖືກປາເສື່ອມທຸກຄົນເອີຍ. ປາດໂທ້ ນີ້ແຫຼະປາທີ່ງາມ ຫຼືວ່າຄັກທຸກຄົນ ໂຕງາມເລີຍໄດ໋ປານີ້ ມັນຄ້າຍຄືກັບປານາງ. ເອົ້າ ໝານແລ້ວໜຶ່ງແຕ້ມ ຖືກໂຕໜ້ອຍ ກະສ່ຳນີ້ກະດີກວ່າບໍ່ໄດ້ທຸກຄົນ. ເບິ່ງຫຼັງທີສອງທຸກຄົນ ບາດນີ້ ຍັງຢູ່ເຫຍື່ອ ແຕ່ນ້ຳມັນຈະບົກ ນ້ຳມັນຈະບົກລົງ. ຫຼັງໂຕທີສາມ ເປັນຈັ່ງໃດໂຕນີ້ ມິດອິມຊິມທຸກຄົນເອີຍ. ໂອ້ ເຫຍື່ອຍັງຢູ່. ຫຼັງໂຕທີສີ່ວ່າຈັ່ງໃດ ໂດນອີກແລ້ວທຸກຄົນ ໂດນອີກແລ້ວ. ປາດໂທ້ ຖືກປາອີ່ສັງ ປາດຸກ ປາດຸກທຸກຄົນ ປາດຸກໂດນອີກແລ້ວ. ໂອ້ ຄັກແລ້ວທຸກຄົນນີ້ ອັນນີ້ປາດຸກໜ້ອຍ ສ່ຳວ່າລູກມັນທຸກຄົນ ລູກມັນປີນີ້. ໂດນອີກແລ້ວນີ້ ຄັກແລ້ວ ຄັກແລ້ວ ບາດນີ້ໄດ້ສອງແຕ້ມແລ້ວທຸກຄົນ ສອງແຕ້ມແລ້ວນີ້. ໝານອີກແລ້ວ ສອງແຕ້ມແລ້ວທຸກຄົນ ສອງແຕ້ມແລ້ວ. ມື້ນີ້ໜ້າຈະໝານຢູ່ນະ ບ່າວສັນຍາຢາມເບັດກະຫາໄດ້ສີ່ຫຼັງທຸກຄົນ ເບັດທັງໝົດ 30 ຫຼັງ ສ່ວນບ່າວລຸງນີ້ເພິ່ນໃສ່ 25 ຫຼັງ. ເອົາ ໄດ້ແລ້ວສອງແຕ້ມ. ເຫຍື່ອນີ້ເປັນເຫຍື່ອໄສ້ເດືອນທຸກຄົນ. ມື້ນີ້ຄິດວ່າຊິຢາມຈັກສອງລອບ ໃນຄ່ຳຄືນນີ້ຊິຢາມຈັກສອງລອບ. ນີ້ ເຫັນບໍ່ ເຫຍື່ອໄສ້ເດືອນທຸກຄົນ. ລຸ້ນຕໍ່ໄປທຸກຄົນ ຫຼັງຊຸມນີ້ຊິຖືກບໍ່ຫຼືບໍ່? ໝານໄປແລ້ວສອງແຕ້ມ. ເອົາ ມາເບິ່ງທາງນີ້ ວ່າຊິໂດນຫຼືບໍ່ໂດນ. ທາງນີ້ມັນຈະເປັນນ້ຳໄຫຼເດີ້ທຸກຄົນ ແຕ່ວ່າມິດອິນຊິມ ຍັງບໍ່ເຫັນໂຕໃດໂດນເລີຍທາງນີ້. ໂອ້ ບໍ່ມີ ບໍ່ມີ ຍັງບໍ່ໄດ້ໂດນທຸກຄົນ. ແຕ່ວ່າປານ້ອຍນີ້ມັນລອຍຂຶ້ນນີ້ ປາດໂທ້ ປາຄໍຊັດໄປເລີຍທຸກຄົນ ໂຕບັກໃຫຍ່ເລີຍນີ້. ໂອ້ ຍັງຂຸ້ນເລີຍນ້ຳນີ້ ເຫັນບໍ່? ປາດໂທ້ ຊັດໄປເລີຍທີນີ້. ຮຽບຮ້ອຍແລ້ວທຸກຄົນ ຮຽບຮ້ອຍແລ້ວ. ນີ້ ອັນນີ້ຈະເປັນປາຂະແຍງທຸກຄົນ ປາຂະແຍງ. ນີ້ ໂຕນີ້ຈະເປັນປາຂະແຍງ ໂຕບໍ່ໃຫຍ່ປານໃດ ແຕ່ກະໝົດແມ່ປາຂະແຍງຫັ້ນແຫຼະທຸກຄົນ. ແມ່ໄຂ່ເຕັມທ້ອງ. ບ່າວລຸງບໍ່ຮູ້ວ່າໝານຫຼືບໍ່. ກຳລັງໄດ້ສາມໂຕທຸກຄົນເອີຍ. ລອບແລກ ບ່າວສັນຍາວ່າຊິຢາມອີກລອບໜຶ່ງ ໃຫ້ມັນເປັນສອງລອບ. ປາໂຕນີ້ແມ່ໄຂ່ເຕັມທ້ອງເລີຍທຸກຄົນ. ນີ້ ແມ່ໄຂ່ເຕັມທ້ອງເລີຍ. ໂອ້ ເອົາ ເກັບແຕ້ມໄປບ່ອນລະເລັກບ່ອນລະໜ້ອຍ. ຮຽບຮ້ອຍອີກແລ້ວທຸກຄົນ ຮຽບຮ້ອຍອີກແລ້ວ ຫຼັງນີ້. ໂອ້ ຫຼັງນີ້ຈະເປັນປາເສື່ອມທຸກຄົນ ປາເສື່ອມໂຕບັກໃຫຍ່ເລີຍນີ້. ປາດໂທ້ ຄັກແລ້ວທຸກຄົນ ໄດ້ປາເສື່ອມນີ້ພໍດີ ລວມທັງໝົດສອງໂຕທຸກຄົນ ປາດຸກໂຕໜຶ່ງ ປາຂະແຍງໂຕໜຶ່ງ ເປັນສີ່ແຫຼະ. ນີ້ ໂຕງາມເລີຍທຸກຄົນເອີຍ. ໄປໄດ້ ໄດ້ບໍ່ ບໍ່ລຸງ? ໄດ້ຢູ່ ໄດ້ຢູ່. ໄດ້ຈັກໂຕລະເຈົ້າຫະ? ສີ່ໂຕຄືກັນ. ສີ່ໂຕຄືກັນ. ແມ່ນ. ອັນແຫຼະ ຂ້ອຍວ່າຂ້ອຍກວ່າເຈົ້າ ບໍ່ໄດ້ສ່ຳເຈົ້າໄດ້ຊັ້ນນີ້ເນາະ. ເອີ ແຕ່ວ່າເກດຂ້ອຍນີ້ກໍ ຫ້ວຍ ໃຫຍ່ກວ່າຂອງເຈົ້າໄດ໋. ແລ້ວຈັ່ງຮູ້ ຜູ້ຂອງຂ້ອຍມີແຕ່ໂຕໃຫຍ່ໆ. ໃສເບິ່ງ ຂ້ອຍຢາກເບິ່ງ. ມາເອົາອອກມາທຽບກັນດູ ເອົາອອກມາທຽບກັນດູ. ເອົາອອກມາທຽບກັນເນາະ. ເອີ ຂອງເຈົ້າເນາະນີ້ເນາະ. ເອີ ຂອງຂ້ອຍອັນນີ້. ເອີ ນີ້ທຸກຄົນ ເອົາໄປລ້າງຖົງຢາງດີໆ ໄດ້ແຕ່ສີ່ໂຕນີ້ແຫຼະເຮົາ. ລອບແລກ ລອບແລກທຸກຄົນເອີຍ. ຂ້ອຍວ່າຂອງຂ້ອຍໂຕດຽວນີ້ ບໍ່ໄດ້ນັບຂອງເຈົ້າ. ວ້າວ ອັນນີ້ແມ່ນ. ອອກດູ. ນີ້ ວ້າ ລື່ນແລ້ວ. ໂອ້ໂຕ ປາດຸກບັກໃຫຍ່ເລີຍທຸກຄົນເອີຍ ແມ່ໄຂ່ນີ້. ນີ້ ຮະ ໂອ້ ແຕ່ລະໂຕເຈົ້າເນາະ. ເອີ ອັນນີ້ເຂົາເອີ້ນວ່າປາ ແຕ່ຂ້ອຍນີ້ມັນບໍ່ແມ່ນແລ້ວ ອັນນີ້ເຫຼັ້ນມັນອັນນີ້. ນີ້ກໍມີຢູ່ ໂຕນ້ອຍກໍໄດ້ນີ້. ເອີ ແຕ່ປາຂະແຍງນີ້ສູ້ຂ້ອຍບໍ່ໄດ້ເດ້ນີ້ໄດ໋. ແມ່ນ. ນ້ອຍຫຼຸດຂ້ອຍ. ໃສ ໝົດແລ້ວ? ຍັງຢູ່. ຍັງຈັກໂຕແຫຼະ? ຍັງປາສູດໂຕໜຶ່ງ. ນີ້ ອໍ ນີ້ປາສູດທຸກຄົນ. ໂອ້ ປາຫົວແຂງເດ້ນີ້. ເອົາ ຂ້ອຍວ່າປາສູດບໍ່ແມ່ນບໍ່? ບໍ່ ປາຫົວແຂງ. ໂອ້ ເອົາ ໃສ່ຖົງຢາງ ມາ ໃສ່ຖົງຢາງທຸກຄົນ. ໄດ້ປາມີແຕ່ໂຕງາມໆ. ລອບແລກເດ້ນີ້ ໃສ່ກັບບ່າວລຸງກະພໍໄດ້ຢູ່ໄດ້ກິນເນາະ ບ່າວລຸງເນາະ. ແມ່ນໆ. ສ່ຳນີ້ກໍຖືວ່າໂອເຄແລ້ວທຸກຄົນ. ໂອ້ ໄປ ໂອ້ ໄດ້ຫຼາຍເຕີບແລ້ວໄດ໋. ເຮົາຍັງຊິຖ້າຢາມອີກລອບໜຶ່ງເນາະ. ແມ່ນ. ຢາມລອບໜຶ່ງແລ້ວກໍກັບໄປຢູ່ທີ່ພັກກ່ອນບາດນີ້. ຢາມລອບແລກ ບ່າວສັນຍາໄດ້ສີ່ໂຕ ບ່າວລຸງໄດ້ສີ່ໂຕທຸກຄົນ. ຜູ້ນີ້ເປັນແປດໂຕ ເພິ່ນໄດ້ອີກອັນຕອນຫົວຄ່ຳຫັ້ນໂຕໜຶ່ງ ຜູ້ນີ້ເປັນເກົ້າ. ກໍພໍໄດ້ຢູ່ໄດ້ກິນທຸກຄົນເອີຍ. ຖ້າຢາມອີກລອບສອງ ຢາມລອບສອງນີ້ຄືເຮົາຊິກັບເລີຍນະ. ແຕ່ວ່າຕອນນີ້ເຮົາໄປຢູ່ທີ່ພັກຂອງເຮົາກ່ອນ ປະມານວ່າອີກ 30 ນາທີທຸກຄົນ ຈັ່ງຊິຢາມກັບ. ຝົນຕົກແລ້ວທຸກຄົນບາດນີ້. ໂອ້ ຫາໝ່ອງຊົນຍາກແລ້ວທຸກຄົນ ບໍ່ມີໝ່ອງຊົນ. ໂອ້ຍ ເຕັມທີ່ໄດ້ຊົນຮົ່ມໄມ້ໄປຊີ້ແຫຼະ. ໂອ້ ຍ້ອຍລົງປົກໆ ຝົນກໍໄດ້. ສຽງກໍແກ້ບໍ່ໄດ້ ສຽງກ້ອງຝົນ. ເປັນໄດບໍ່ລຸງ ຍັງແກ້ບໍ່ໄດ້ຢູ່? ແມ່ນ. ໂອ້ຍ ຝົນຕົກແລ້ວທຸກຄົນ. ເອົາ ຫາໝ່ອງຊົນຝົນກ່ອນບາດນີ້. ໂອ້ ຕົກລົງມາແລ້ວ. ປາດໂທ້ ຊິໄປຊົນທາງໃດເດ້ບາດນີ້? ຢູ່ບໍ່ໄດ້ແລ້ວທຸກຄົນ ຊົນບໍ່ໄດ້ແລ້ວນະ. ຄືຝົນມັນຕົກລົງມາເລື້ອຍໆ ມັນກຳລັງເອື້ອນທຸກຄົນ. ດຽວນີ້ມືດເຂົ້າມາໃໝ່ອີກ. ບ່າວສັນຍາກັບບ່າວລຸງຊິໄປຢາມເບັດກ່ອນທຸກຄົນ ແລ້ວກະກັບເລີຍບາດນີ້. ພຸ້ນແຫຼະ ມື້ອື່ນເຊົ້າຈັ່ງຊິໄດ້ມາຢາມໃໝ່. ຄັນວ່າຝົນຕົກແຮງກະຊິໄດ້ປະເບັດໄວ້ໃນຫ້ວຍນີ້ແຫຼະທຸກຄົນເອີຍ. ໄປຢາມເບັດກ່ອນບາດນີ້. ປາດໂທ້ທຸກຄົນ ຈົນບໍ່ມີໃຈ ບ່າວສັນຍາຕື່ນງູ. ງູອັນນີ້ມັນມີພິດເດ້ທຸກຄົນ. ບ່າວສັນຍາເບິ່ງນີ້ ເຂົາເຈົ້າເອີ້ນວ່າງູກັນປ່ອງທຸກຄົນ. ມັນຂົບນີ້ອັນຕະລາຍງູໂຕນີ້. ປາດໂທ້ ເກືອບຢຽບທຸກຄົນເອີຍ. ດີແຕ່ວ່າໄລ່ມັນໄປໄດ້. ບ່າວສັນຍາກໍບໍ່ໄດ້ຂ້າມັນນະ ໄປທາງໃຜທາງມັນ ເພາະວ່າສູ່ຄົນສູ່ໄປຫາກິນທຸກຄົນເອີຍ. ເບິ່ງທຸກຄົນ ຢາມລອງເບິ່ງ. ມັນບໍ່ຢາກຖືກເດ້ທຸກຄົນ. ເປັນຫຍັງຈັ່ງວ່າບໍ່ຢາກຖືກ? ບ່າວສັນຍາກັບບ່າວລຸງຢາມບໍ່ໄດ້ເຫິງ ຢາມບໍ່ໄດ້ເຫິງ ແລ້ວກະວ່າຊິຢູ່ຢາມທຸກຄົນ. ຝົນມັນຕົກ ຝົນມັນຕົກ ແລ້ວກໍເລີຍວ່າ ເອົ້າ ຢາມກັບເລີຍ ຕັ້ງສຽບເຫຍື່ອເມືອເລີຍຫັ້ນນະ. ມາແລ້ວກໍມັນບໍ່ຖືກ ບໍ່ຖືກກໍມີແຕ່ຊິກັບທຸກຄົນບາດນີ້. ພຸ້ນແຫຼະ ບືນພຸ້ນແຫຼະ ຈັ່ງວ່າກັນໃໝ່ທຸກຄົນເອີຍ. ຄັນວ່າມັນບໍ່ຖືກກໍໄດ້ ບ່າວສັນຍາກໍຢາມບໍ່ໄດ້ໝົດນະເບັດ ມີແຕ່ວ່າຊິຍ່າງເມືອເລີຍ. ໄປກໍຂ້າມນ້ຳ ກັບກໍຂ້າມນ້ຳທຸກຄົນເອີຍ. ວ່າຊິຢູ່ຢາມກັບບ່າວລຸງພຸ້ນແຫຼະວ່າ ປະມານວ່າ 30 ນາທີ ຫຼືວ່າຊົ່ວໂມງໜຶ່ງທຸກຄົນ ຈັ່ງຊິຢາມກັບເລີຍ. ບັງເອີນວ່າຝົນຕົກທຸກຄົນ ບໍ່ມີບ່ອນຊົດ ແລ້ວກະຊິກັບເລີຍກັບເພິ່ນ. ບ່າວສັນຍາກໍຢາມເບັດບໍ່ໄດ້ໝົດນະ ຖ້າລຸ້ນນຳກັນຕອນເຊົ້າທຸກຄົນ. ຫາຍຊ່າງບໍ່ລຸງອັນນະຮະ? ແມ່ນຂະໜູນ ແມ່ນຂະໜູນ. ເຫັນບໍ່ແຫຼະ? ບໍ່ເຫັນ ຂ້ອຍແກວ່ງມັນຕົກລົງມານີ້ ນີ້ ມື້ກີ້ນີ້. ແມ່ນບໍ່? ຍັງຢູ່ຫະ? ຕີໃໝ່ດູ ຕີໃໝ່ດູ. ຫັ້ນເດ້ ເອົ້າ ສອງໂຕ ມັນຕົກແລ້ວໂຕໜຶ່ງ. ເອົ້າ ຕີໂຕນີ້. ໂອ້ຍ ແລ້ວຄັນວ່ານະ ຫຶ? ນີ້ເສື້ອມັນຕົກລົງມາ ເດ້ນີ້. ແມ່ນມາ ອັນນີ້ກໍຕົກ ແມ່ນຂະໜູນທອງທຸກຄົນ. ໂອ້ ແມ່ນຂະໜູນມັນຊິກະຫຼາຍໃດ. ເອົາແກວ່ງໃໝ່ ແກວ່ງໃໝ່. ໂຕນັ້ນໂຕໃຫຍ່ ໂຕນີ້ໂຕນ້ອຍ. ເອົາ ເຂົາບໍ່ຕົກ ບາດນີ້ກໍເມືອ. ໂອ້ຍ ບໍ່ຕົກ ເມືອ ເມືອ ເມືອ. ແບ່ງປາກ່ອນ ໄດ້ບໍ່ຫຼາຍເນາະບໍ່ລຸງ? ແມ່ນ. ໂອ້ ປາມີແຕ່ຂີ້ດິນ. ປາດຸກໄມ້ໄຜ່ ໂອ້ ເອົາ ເຈົ້າຫຼາຍ ຂ້ອຍເອົາໜ້ອຍ ເຈົ້າໄດ້ໂຕໃຫຍ່ເດ້. ແບ່ງກັນແຫຼະທຸກຄົນເອີຍ ໄດ້ຜູ້ລະສີ່ໂຕ ພໍໄດ້ປົ່ນຕອນເຊົ້າ. ມີແຕ່ວ່າຖ້າລຸ້ນຕອນເຊົ້າທຸກຄົນ ວ່າມັນຊິໝານຫຼືບໍ່ໝານ. ບ່າວສັນຍາກໍຊິຂໍໂຕພັກຜ່ອນກ່ອນທຸກຄົນເອີຍ. ພໍ້ກັນຕອນເຊົ້າທຸກຄົນ. ໂອເຄ ເປີດພາບບັນຍາກາດຍາມເຊົ້າທຸກຄົນ. ມາລຸ້ນເບັດຕໍ່ທຸກຄົນເອີຍ ວ່າຊິເປັນຈັ່ງໃດຕອນເຊົ້ານີ້ ເພາະວ່າມື້ຄືນນີ້ກະໄດ້ພໍໄດ້ຢູ່ໄດ້ກິນ. ຕອນເຊົ້ານີ້ກຳລັງມາ ຕື່ນສວຍແດ່ຈັກໜ້ອຍ ແຕ່ວ່ານ້ຳນີ້ຢາກຫຼາຍກວ່າມື້ຄືນນີ້ໄດ໋ທຸກຄົນ. ໂອ້ ຫຼັງແລກວ່າຊິເປັນຈັ່ງໃດ. ຫຶ ໂດນອີກແລ້ວທຸກຄົນ ໂດນແລ້ວ ໂດນແລ້ວ. ຍຶກໆໆໆ ເຮົາບໍ່ຮູ້ວ່າປາຫຍັງ. ໂອ້ຍ ປາປາກນ້ອຍ. ໂອ້ ມາແລ້ວທຸກຄົນ ໂດນປາປາກນະໂຕນີ້ ປາປາກນ້ອຍ. ໂອ້ ໂດນເຕັມໆເລີຍ. ມັນໄປໂດນທ່າໃດວະ ຄືວ່າຖືກເທິງຂີ້ເທິງອັນນັ້ນ. ອໍ ໂດນເຕັມໆເລີຍທຸກຄົນເອີຍ. ຖືກປາປາກນ້ອຍໂຕນີ້ ໂດນແລ້ວທຸກຄົນ. ປາຂະແຍງ ໂຕນີ້ບໍ່ຖືກ ໂຕນີ້. ມັນຫຼູດບໍ່ ຫຼືວ່າຈັ່ງໃດ ຫຼືວ່າມາບໍ່ທັນບໍ່? ນີ້ ປາຂະແຍງທຸກຄົນ ໂດນອີກແລ້ວລອບເຊົ້າ. ປາຂະແຍງກໍມີແຕ່ໂຕໄມ້ໄຂ່ໃດ໋ນີ້. ປາສະຫຼາມນ້ຳຈືດ ງ່ຽງເພິ່ນນີ້ເປັນອະສະລະພິດຂະໜາດໃດ໋ ຕອດນີ້ ໂອ້ຍ ປວດຂະໜາດ. ບໍ່ຖືກທຸກຄົນເອີຍ ສອງສາມຫຼັງບໍ່ມີຕົວຖືກເລີຍທາງນີ້. ເຫຍື່ອໝົດບໍ່ ຫຼືຈັ່ງໃດ? ໂອ້ຍ ເຫຍື່ອກໍຍັງຢູ່ເລັກນ້ອຍ ມັນຄືບໍ່ຖືກ ຫຼືວ່າປາທັນໄດ້ຂຶ້ນບໍ່ເນາະ? ລຸ້ນຫຼັງຕໍ່ໄປອີກທຸກຄົນ. ຄືວ່າແຫຼະ ທາງບ້ານບ່າວສັນຍານີ້ ຝົນກຳລັງຕົກເດ້ທຸກຄົນ ຝົນກຳລັງຕົກລົງມາ. ແຕ່ກີ້ມັນແຫ້ງແລ້ງ ປາກຳລັງຂຶ້ນມາ. ຄັນຊ່ວງມັນຂຶ້ນອີ່ຫຼີຈັກໜ້ອຍ ມີແຕ່ປາໃຫຍ່ໃດ໋. ເອົາ ລຸ້ນນຳກັນຢູ່ພີ້ວ່າຊິໂດນຫຼືບໍ່ໂດນ. ມິດອິ້ມຊິມທຸກຄົນ ມິດທາງນີ້ ບໍ່ໄດ້ຍິນຕຳເລີຍ. ໂອ້ ໜຶ່ງ ສອງ ສາມ ສີ່ ມິດອິ້ມຊິມເລີຍ. ມາລຸ້ນລາງຕໍ່ໄປທຸກຄົນ ວ່າຊິຖືກຫຼືບໍ່. ມິດອິ້ມຊິມທຸກຄົນເອີຍ. ອຶບ ມິດໂຕນີ້. ຫຼັງນັ້ນຄືໄດ້ຍິນຕິ່ງແລ້ວທຸກຄົນ. ເຫັນຕິ່ງແລ້ວ ເຫັນຕິ່ງແລ້ວ ເຫັນຕິ່ງແລ້ວ. ບໍ່ຮູ້ວ່າປາຫຍັງ. ໂດນແລ້ວທຸກຄົນ ໂດນແລ້ວ. ນີ້ ໂອ້ຍ ປາຫຍັງ ເຫັນແຕ່ຫາງແວບໆໆໆ. ນີ້ທຸກຄົນ ປາເຊື່ອມອີກແລ້ວໄດ໋ນີ້. ຊາເບິ່ງຫາງນີ້ ອໍ ອ່ອນໂນ້ຍໆເລີຍທຸກຄົນເອີຍ. ຜູ້ ເອົາ ລອງເບິ່ງ. ອຶບ ໂອ້ຍ ໂຕໃຫຍ່ ໂຕໃຫຍ່ທຸກຄົນ ໂຕໃຫຍ່. ປາ ລຽບຮ້ອຍ ລຽບຮ້ອຍ. ເອົາ ຢ່າມັນຫຼຸດ ຂຶ້ນມາເທິງກ່ອນ. ປາ ໂຕໃຫຍ່ເຕີບເດ້ນີ້ໄດ໋. ໂອ້ ມາແລ້ວທຸກຄົນ ມາແລ້ວ ມາແລ້ວ. ບັດຊ່ວງຍາມໄຮ່ຍາມນານີ້ຊິຖືກແຕ່ໂຕສ່ຳນີ້ເດ້ທຸກຄົນ. ຊ່ວງອັນເຂົາເຈົ້າດຳນາແລ້ວ ເດືອນ 9 ຕໍ່ເດືອນ 10 ທາງບ້ານບ່າວສັນຍານີ້ ຝົນກຳລັງເລີ່ມຕົກ ມັນບໍ່ຢາກຖືກປານໃດ. ປາມັນກຳລັງເລີ່ມຂຶ້ນ. ບັດຖືກຊ່ວງນັ້ນໜ້ອຍ ໂອ້ ປາທຸກຄົນ. ບ່າວລຸງບໍ່ຮູ້ວ່າຖືກຫຼືບໍ່. ໝານໄປແລ້ວ ໂຕໃຫຍ່ໜຶ່ງແຕ້ມທຸກຄົນ. ກະລວມທັງໝົດນີ້ກະໄດ້ສາມໂຕແລ້ວໄດ໋ ສາມໂຕແລ້ວ. ມີຢູ່ສາມລັງນີ້ ເປັນຈັ່ງໃດ? ຄືຫຼຽວເຫັນໜວດນະ. ໂອ້ ປາເຊື່ອມທຸກຄົນ ປາເຊື່ອມໂຕນີ້. ລຽບຮ້ອຍ ປາເຊື່ອມຄືເກົ່າ ໂຕນ້ອຍທຸກຄົນ. ນີ້ ເລີ່ມແລ້ວ ເລີ່ມໝານຂຶ້ນແລ້ວໄດ໋. ເອົາ ໂຕນີ້ກະໂດນອີກແລ້ວທຸກຄົນ ໂດນອີກແລ້ວ. ເຮົາບໍ່ຮູ້ວ່າປາຫຍັງໂຕນີ້. ເຫັນແຕ່ໃບວີມັນເຮັດແວບໆໆໆ. ປາ ຄືຊິໂຕໃຫຍ່ເຕີບທຸກຄົນ. ຜູ້ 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 ປາ ໂຕນີ້ໜ້າຈະໃຫຍ່ເຕີບເດ້ທຸກຄົນ. ເບິ່ງຄຸຍມັນຂຶ້ນນີ້ ແຕ່ເຮົາຍັງບໍ່ທັນເຫັນໂຕ ມັນບໍ່ໝັ້ນໃຈວ່າປາຫຍັງ. ເບິ່ງ ໂອ້ຍ ປາເຊື່ອມ ຄິດວ່າໂຕໃຫຍ່ດອກທຸກຄົນ. ວ້າ ເອົາ ໝານໄປແລ້ວນີ້ ໝານໄປແລ້ວ ລຽບຮ້ອຍ. ໝານຄັກບາດນີ້ທຸກຄົນ ເລີ່ມແລ້ວ ເລີ່ມເກັບແຕ້ມຂຶ້ນມາແລ້ວ. ແຕ່ຍັງບໍ່ເຫັນປາຄໍ່ ແລ້ວກະປາດຸກເດ້ທຸກຄົນ. ບ່າວສັນຍາຍັງບໍ່ເຫັນເບັດບ່າວສັນຍາ ແຕ່ເບັດບ່າວລຸງນີ້ບໍ່ຮູ້ວ່າໄດ້ຫຼືບໍ່ ປາຄໍ່ປາດຸກ ຫຼືວ່າຂຶ້ນໝົດແລ້ວບໍ່ ຂຶ້ນທາງເທິງ ຜົມກະບໍ່ຈັກ. ມື້ແລງວ່າຊິໄປຈອບເບິ່ງທາງນັ້ນ ຊິໄປໃສ່ເບິ່ງທາງເທິງ. ນີ້ ເອົ້າ ໄດ້ສີ່ຫ້າໂຕແລ້ວທຸກຄົນເອີຍ. ລອບເຊົ້າ ລອບເຊົ້າ ຍັງບໍ່ທັນໄດ້ໝົດ ເບັດ 30 ກໍຍັງຢູ່ປະມານ 10 ປາຍລັງ. ລຸ້ນລັງຕໍ່ໄປວ່າຊິເປັນຈັ່ງໃດ. ປາດໂທ້ ບ່າວລຸງມາແລ້ວ ບໍ່ຮູ້ເພິ່ນໄດ້ຈັກໂຕ. ໂອ້ ມິດອິ້ມຊິມທຸກຄົນເອີຍ. ໜຶ່ງ ສອງ ສາມ ມິດໄປເລີຍ. ໂອ້ຍ ໂດນອີກແລ້ວ. ໂອ້ຍ ຫຼຸດ ປາຂະແຍງທຸກຄົນເອີຍ ຫຼຸດ. ໂອ້ ມັນບໍ່ມີປາໃຫຍ່ ມີແຕ່ປານ້ອຍ ມີແຕ່ປາໂຕນ້ອຍໆ. ໝົດທຸກຄົນບາດນີ້ ບ່າວສັນຍາ 30 ລັງນີ້ໄດ້ຢູ່ຫ້າໂຕ. ແຕ່ກະຢ່າ ດີກວ່າມັນບໍ່ຖືກທຸກຄົນເອີຍ. ນີ້ ໄດ້ຫ້າໂຕ ກະພໍໄດ້ແລ້ວເຊົາ. ບັນຍາກາດຍາມເຊົ້າໆທຸກຄົນເອີຍ. ບ່າວສັນຍາມາໃສ່ເບັດກັບບ່າວລຸງກະໄດ້ບໍ່ຫຼາຍໃດ໋. ນີ້ ສ່ວນອັນນີ້ຂອງບ່າວສັນຍາທຸກຄົນ ປາເຊື່ອມ ປາເຊື່ອມນີ້ສາມໂຕ ປາຂະແຍງໂຕໜຶ່ງ ປາປາກໂຕໜຶ່ງ. ສ່ວນບ່າວລຸງບໍ່ຮູ້ວ່າໄດ້ຈັກໂຕ. ໄປ ກັບກ່ອນທຸກຄົນບາດນີ້ ກະບໍ່ໝານປານໃດ ຍາມເຊົ້າໆນີ້ ບໍ່ຄືຊ່ວງອັນຝົນຕົກ ແບບນ້ຳນີ້ຫຼວງສອງສາມເທື່ອທຸກຄົນ ເພາະວ່າປາໃຫຍ່ມັນຊິຂຶ້ນມາ. ອັນນີ້ຝົນກຳລັງຕົກ ກະເລີຍວ່າບໍ່ຢາກຖືກປານໃດ. ເປັນຈັ່ງໃດ ໄດ້ຢູ່ບໍ່ເຈົ້າຫະ? ບໍ່ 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 ໂອ້ ບໍ່ໝານດອກ ເຊົ້ານີ້ບໍ່ໝານ ໄດ້ໂຕດຽວ ໄດ້ປານ້ອຍໂຕໜຶ່ງ ໄດ້ປານ້ອຍໂຕໜຶ່ງ. ເຈົ້າເດ້ຊະ? ຂ້ອຍໄດ້ຫ້າ. ໂອ້ ເຮີ້ຍ ໄດ້ຫ້າໂຕນີ້. ໝານເນາະເຈົ້າ. ເຈົ້າເຮຍຂ້ອຍຕອນເຊົ້າຫະ. ແມ່ນ ສູ້ບໍ່ໄດ້ເລີຍຮອບເຊົ້ານີ້. ເປັນຫຍັງຈັ່ງວ່າປາບໍ່ມີຢູ່ບ້ານເຮົາ? ນ້ຳມັນກະຫາມາເນາະ ມັນກະຫາຫຼວງ. ແມ່ນ ແມ່ນ ນ້ຳມັນຫຼວງເດ້. ຄັນວ່າຝົນຕົກອັນຕະຫຼອດນີ້ ປາບໍ່ອຶດ ປາໃຫຍ່ກະພໍໄດ້ກິນ. ມັນກະຊິກວ່ານີ້ ອັນນີ້ມັນບໍ່ມີເລີຍປາໃຫຍ່ເນາະ. ແມ່ນ ຂະໜາດຂ້ອຍໃສ່ຢູ່ແຖວວັງໄດ້ຍັງບໍ່ຖືກ ຍັງບໍ່ຖືກເລີຍ. ໂອ້ໂຫ ເຈົ້າກໍວ່າເຈົ້າແລ້ວຕອນເຊົ້າເນາະ. ໂອ້ຍ ຄິດວ່າ ໂອ້ຍ ລຸ້ນບັກເບິ່ມໆເລີຍວ່າ. ປາບໍ່ລຸງໄດ້ກໍໂຕດຽວນີ້ເດ້ນີ້ ປາເພິ່ນໄດ້ເຮີ້ຍ. ເມື່ອຄືນນີ້ເພິ່ນຍັງວ່າເພິ່ນໄດ້ປາດຸກແມ່ນໃດ ຕອນເຊົ້າເພິ່ນແຮງບໍ່ໄດ້. ຂ້ອຍໄດ້ຫ້າໂຕ ຫົກໂຕພຸ້ນແຫຼະ ມັນຫຼຸດໄປນຳໂຕນ້ອຍ ບໍ່ຢາກເອົາ ປ່ອຍຖິ້ມ. ບໍ່ເອົາ ມັນເປັນປາຂະແຍງ. ຕອນເຊົ້າໄດ້ຫ້າໂຕ ຂອງປາບໍ່ລຸງ ໂຕດຽວນັ້ນແຫຼະໃຫຍ່ກວ່າໝູ່ ໃນໂຕນີ້ເດ້. ປີ້ງເອົາເດີ ໃນໂຕນະ ໃຫ້ເມຍປີ້ງເອົາບັດນີ້. ຖ້າໄດ້ສ່ຳນີ້ຈັກ 10 ໂຕນີ້ກໍໂທ້ ໄດ້ສ່ຳນີ້ຈັກ 10 ໂຕນີ້ ເຈົ້າຊິໃຫ້ຫອມແກ້ມຢູ່ບໍ່? ເມະໄປສາຍເລີຍ ວ່າໃຫ້ຫອມແກ້ມເພິ່ນວ່າ ບໍ່ເຄີຍຫອມເດ້ທຸກຄົນ ບໍ່ຄືພັນຮຽງໃດ ພັນຮຽງເພິ່ນໄດ້ຫອມເລີຍ. ເມຍເພິ່ນກັບເມຍບ່າວສັນຍາບໍ່ຄືກັນ. ນີ້ທຸກຄົນ ຜົນງານກາງຄືນກັບກາງເວັນ ເມື່ອຄືນນີ້ແບ່ງໃຫ້ບ່າວລຸງແດ່ ເມື່ອຄືນນີ້ ຕອນເຊົ້ານີ້ເພິ່ນບໍ່ໄດ້ເອົາ ໄດ້ຫຼາຍພໍສົມຄວນເດ້ທຸກຄົນເດ້ ພໍໄດ້ປີ້ງໃຫ້ລູກສາວກັບລູກຊາຍ. ນີ້ ປາແມ່ໄຂ່ເລີຍ ງາມ. ຄັນຝົນຕົກແຮງນີ້ ນ້ຳເຕັມພັງນີ້ ບ່າວສັນຍາວ່າຊິໄປໃສ່ອີກມື້ແລງກັບບ່າວລຸງ. ພໍດີແລ້ວຕອນເຊົ້າທຸກຄົນເອີຍ. ປາດໂທ້ ເລີ່ມຕິດແລ້ວເດ້ ແອມເຕັມເລີຍ. ປີ້ງໃຫ້ລູກສາວກັບລູກຊາຍທຸກຄົນເອີຍ. ຊິໄປເອົາອອກງົວກ່ອນທຸກຄົນ ບັດນີ້ ຍັງບໍ່ທັນໄດ້ເອົາອອກງົວ. ເອົາໄຫຼມາເຮີ້ຍ ນີ້ບາດນີ້ ນາກໍເລີ່ມຊິໄດ້ໄຖແລ້ວ ຊິບໍ່ມີໝ່ອງຜູກເພິ່ນອີກໄດ໋. ໂຕໃດງົວເຈົ້າ ໂຕໃດງົວເຈົ້ານາ ໂຕໃດງົວເຈົ້າລູກ ຮະ ໂຕໃດງົວເອັມເດ້? ງົວນ້ອຍ ງົວນ້ອຍໂຕໃດ? ງົວໄອ້ນາເດ້ ສັນງົວໄອ້ນາເດ້. ງົວໄອ້ນາຢູ່ທາງໜ້າ ທາງໜ້າ. ໄປ ໄລ່ໄປລູກໄປ. ເອົາງົວກ່ອນທຸກຄົນບັດນີ້. ຢູ່ລະ ຢູ່ ຢູ່. ສ່ວນຕອນບ່າວສັນຍານີ້ກໍຍັງບໍ່ແລ້ວເດ້ທຸກຄົນ ເຮົາຍັງຊິໄດ້ມາເທພື້ນອີກ ກໍ່ນີ້ກໍຍັງບໍ່ສຳເລັດເທື່ອ ວຽກຫຼາຍກໍເລີຍວ່າບໍ່ໄດ້ເຮັດ ບໍ່ໄດ້ສູ່ມາເຮັດ. ນີ້ເຮົາຊິກໍ່ອີກກ້ອນໜຶ່ງທຸກຄົນ ເອົາຂຶ້ນນີ້ ໂຕນີ້ ທາງນີ້ກໍຊິໄດ້ກໍ່ຂຶ້ນສູງສ່ຳນີ້ຄືກັນ. ທາງລຸ່ມນີ້ເຮົາຈະຊິຫຍັບມາພຽງນີ້ອີກທຸກຄົນ ນີ້ຫຍັບມາ ເພາະວ່າຢາກໃຫ້ນ້ຳມັນແລ່ນໄວ. ເອົ້າ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າທຸກຄົນ. ສຳລັບ EP ນີ້ບ່າວສັນຍາຊິໄດ້ປິດຄລິບພຽງເທົ່ານີ້ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.